ສະບາຍດີນ້ອງໆ ວິດີໂອນີ້ຈະເປັນວິດີໂອແກ້ບົດຝຶກຫັດຂອງບົດທີ 17 ແມ່ນບໍ່ເນາະ? ເປັນການຄິດໄລ່ຄ່າ pH ເນາະ ເປັນຂໍ້ທີ 4 ເຊິ່ງອ້າຍເອົາມາຈາກປຶ້ມແບບຮຽນຄືເກົ່າຫັ້ນແຫຼະ ເປັນປະລະໄນເນາະ ແຕ່ວ່າອ້າຍບໍ່ໄດ້ເອົາ choice ມາໃຫ້ນ້ອງໆໄປເບິ່ງເອົາເອງເນາະ ເພາະວ່າອາດຈະສອນວິທີການແກ້. ໂອເຄ ຄຳຖາມເນາະ ເຂົາເຈົ້າຖາມວ່າ ຖ້ານ້ຳທາດລະລາຍນາຕີຮີດຣອກຊິດ ອີກແລ້ວເນາະ ຄືຂໍ້ເມື່ອກີ້ເລີຍ ຂໍ້ທີ 3 ກັບນາຕີຮີດຣອກຊິດ ເຂັ້ມຂຸ້ນ 0.1 ໂມນຕໍ່ເດຊິແມັດກ້ອນ ຈຳນວນ 10 ຊັງຕີແມັດກ້ອນ ແລ້ວຕື່ມນ້ຳຈົນມີບໍລິມາດ 500 ເນາະ 500 ຊັງຕີແມັດກ້ອນ ທາດລະລາຍນີ້ມີຄວາມເຂັ້ມຂຸ້ນຂອງ OH ແລະ ຄ່າ pH ເທົ່າໃດ? ໂອເຄ ເຮົາມາແກ້ນຳກັນເລີຍເນາະ. ກ່ອນອື່ນ ກ່ອນທີ່ຈະໄປຊອກຄ່າ pH ເນາະ ເຮົາຕ້ອງຊອກຄວາມເຂັ້ມຂຸ້ນຂອງ OH ລົບກ່ອນ ແລ້ວກ່ອນຈະຊອກຄວາມເຂັ້ມຂຸ້ນຂອງ OH ແມ່ນບໍ່ ເຮົາກໍຕ້ອງໄປຮູ້ວ່າ NaOH ເຂັ້ມຂຸ້ນເທົ່າໃດ. ເນື່ອງຈາກວ່າທຳອິດເນາະ ເຂົາເຈົ້າໃຫ້ເຂັ້ມຂຸ້ນ 0.1 ໂມນຕໍ່ເດຊິແມັດກ້ອນ 10 ຊັງຕີແມັດກ້ອນມາແມ່ນບໍ່? ແລ້ວບາດນີ້ມາຕື່ມນ້ຳໃສ່ ມັນຊິເກີດຫຍັງຂຶ້ນ ພວກນ້ອງຮູ້ບໍ່? ຄວາມເຂັ້ມຂຸ້ນມັນຈະເຈືອຈາງລົງເນາະ. ສະນັ້ນເຮົາຕ້ອງໄປຊອກຄວາມເຂັ້ມຂຸ້ນຕົວໃໝ່. ຖ້າສົມມຸດອ້າຍກຳນົດຕົວນີ້ເປັນ C1 ຕົວນີ້ເປັນ V1 ເນາະ ຕົວນີ້ຈະເປັນ V2 ດັ່ງນັ້ນເຮົາມາຊອກຫາ C2 ເປັນຄວາມເຂັ້ມຂຸ້ນຕົວທີສອງເນາະ ກະຈາກສູດເກົ່າທີ່ເຮົາໃຊ້ມາຕະຫຼອດຫັ້ນແຫຼະ C1 V1 ເທົ່າຫຍັງ? ເທົ່າ C2 V2 ແມ່ນບໍ່? ເຮົາກໍມາຖອນເອົາ C2 ກໍເທົ່າກັບ C1 V1 ຫານໃຫ້ V2 ແລ້ວກະເທົ່າໃດ? ຕົວນີ້ກໍຈະເປັນເທົ່າກັບ C1 ແມ່ນ 0.1 ແມ່ນບໍ່? ແລ້ວກໍມາຄູນໃຫ້ V1 ແມ່ນ 10 ເນາະ. ຫົວໜ່ວຍບໍ່ເປັນຫຍັງ ເພາະວ່າຈັ່ງໃດຊັງຕີແມັດກ້ອນ ແລະ ຊັງຕີແມັດກ້ອນກໍຂັດກັນເນາະ. ຕົວນີ້ເປັນ 500. ໂອເຄ ວິທີການເຮົາກໍບໍ່ຕ້ອງຄິດໄລ່ເລກຍາກເນາະ. 0.1 ຄູນ 10 ແມ່ນບໍ່? ອອກ 1. ໂອເຄ ທາງເທິງເປັນ 1 ເນາະ ແລ້ວ 1 ຫານ 500 ກໍເປັນ 1 ຫານ 5 ອອກ 0.2 ແມ່ນບໍ່? ແລ້ວກໍມາຄູນໃຫ້ 100 ເປັນ 10 ກຳລັງລົບ 2 ເພາະວ່າເຮົາຍ້າຍຈາກລຸ່ມຂຶ້ນມາເທິງແມ່ນບໍ່? ແບບນີ້ເຫັນບໍ່? ງ່າຍໆ ບໍ່ຕ້ອງໃຊ້ຈັກຄິດໄລ່ເລີຍ ໂມນຕໍ່ເດຊິແມັດກ້ອນ. ໂອເຄ C2 ຕົວນີ້ແມ່ນຄວາມເຂັ້ມຂຸ້ນຂອງ NaOH ເນາະ ເປັນຄວາມເຂັ້ມຂຸ້ນຂອງນາຕີຮີດຣອກຊິດ ຫຼັງຈາກທີ່ເອົານ້ຳຕື່ມເຂົ້າໄປ ເປັນ 0.2 ຄູນ 10 ກຳລັງລົບ 2 ແຕ່ດຽວເຮົາປ່ຽນໃຫ້ມັນງາມຂຶ້ນເປັນ 2 ໂອ້ຍ ເປັນ 2 ເນາະ ຄູນ 10 ກຳລັງລົບ 3 ແມ່ນບໍ່? ຍ້າຍຈຸດໄປ ຫຼືຖ້າສົມມຸດເຮົາປ່ຽນເປັນທົດສະນິຍົມເນາະ ມັນຈະເປັນ 0.002 ແມ່ນບໍ່? ໂມນຕໍ່ເດຊິແມັດກ້ອນ. ຕົວນີ້ເປັນຄວາມເຂັ້ມຂຸ້ນຂອງ NaOH ເນາະ ແລ້ວບາດນີ້ເຮົາກໍຕ້ອງໄປເບິ່ງວ່າ OH ເຂົາເຈົ້າຖາມຫາຄວາມເຂັ້ມຂຸ້ນຂອງ OH ລົບ ແຕ່ໃນທີ່ນີ້ເນາະ ເຮົາຮູ້ແລ້ວວ່າຄືເກົ່າເນາະ ຄືຂໍ້ເມື່ອກີ້ເລີຍ NaOH ແມ່ນເປັນບາເຊີແຮງແມ່ນບໍ່? ແຕກໂຕໄດ້ 100% ດັ່ງນັ້ນ ຄວາມເຂັ້ມຂຸ້ນຂອງ NaOH ແລະ OH ຈະເທົ່າກັນ ດັ່ງນັ້ນເຮົາກໍໄປຕອບໄດ້ເລີຍວ່າ ຄວາມເຂັ້ມຂຸ້ນຂອງ OH ລົບແມ່ນເທົ່າກັບເທົ່າໃດ? 2 ຄູນ 10 ກຳລັງລົບ 3 ໂມນຕໍ່ເດຊິແມັດກ້ອນເນາະ ເພາະວ່າມັນແຕກໂຕໄດ້ 100%. ໂອເຄ ຕົວນີ້ໄດ້ແລ້ວເນາະ ຄວາມເຂັ້ມຂຸ້ນຂອງ OH ລົບ ຫຼື ອີອົງຮີດຣອກຊິດເນາະ. ຕໍ່ມາເຂົາເຈົ້າຖາມຄ່າ pH ມີເທົ່າໃດ? ຄ່າ pH ເຮົາຈາກສູດຂອງຄ່າ pH ແມ່ນບໍ່? pH ເທົ່າກັບລົບໂລກາລິກຂອງອີ່ຫຍັງ? H3O ບວກ. ເຮົາມີແລ້ວບໍ່ H3O ບວກ? ຍັງແມ່ນບໍ່? ສິ່ງທີ່ເຮົາມີກໍຄື OH ລົບ ແຕ່ມີຕົວໃດຕົວໜຶ່ງເນາະ ເຮົາກໍສາມາດຊອກໄດ້. ໂອເຄ ເຮົາກໍມາຊອກຫາ OH ລົບກ່ອນ. ເອີຍ ບໍ່ແມ່ນເນາະ H3O ບວກ. ເຮົາຊອກ H3O ບວກໄດ້ຈາກເທົ່າໃດ? 10 ກຳລັງລົບ 14 ມາຫານໃຫ້ OH ລົບແມ່ນບໍ່? ກໍເປັນ 10 ກຳລັງລົບ 14 ຫານໃຫ້ 2 ຄູນ 10 ກຳລັງລົບເທົ່າໃດນີ້? 3. ກໍຄືເກົ່າເນາະ ເອົາ 1 ມາຫານ 2 ອອກ 0.5 ແມ່ນບໍ່? ຄູນໃຫ້ 10 ກຳລັງລົບ 14 ກັບລົບ 3 ເປັນລົບ 11 ເນາະ. ປັດໃຫ້ມັນງາມຂຶ້ນກໍເປັນ 5 ຄູນ 10 ກຳລັງລົບ 12 ຫົວໜ່ວຍເປັນໂມນຕໍ່ເດຊິແມັດກ້ອນ. ໂອເຄເນາະ ເຮົາໄດ້ແລ້ວ ນີ້ຄືຄວາມເຂັ້ມຂຸ້ນຂອງ H3O ບວກເນາະ ເຮົາກໍມາໄລ່ໂລກາລິກ ກໍຈະກາຍເປັນ pH ເນາະ pH ກໍຈະເທົ່າກັບລົບໂລກາລິກຂອງ H3O ບວກເນາະ ເອົາມາໃສ່ເລີຍກໍໄດ້ ເປັນ 5 ຄູນ 10 ກຳລັງລົບ 12 ແມ່ນບໍ່? ມາຮອດຂໍ້ທີ 4 ແລ້ວເນາະ ອ້າຍຮູ້ສຶກວ່າອາດຈະລັດໄດ້ແລ້ວເນາະ ເພາະວ່ານ້ອງໆກະໜ້າຈະຊ່ຽວຊານຫຼາຍຂຶ້ນລະ. ໂອ ໂອເຄ ວິທີການລັດກໍຄື 12 ແມ່ນບໍ່? ເຮັດແບບຊີ້ ລັດມາເລີຍ ຕັ້ງ 12 ໄວ້ ນີ້ ລົບໃຫ້ໂລກາລິດຂອງ 5 ອອກເທົ່າໃດ? ຢູ່ໃນນີ້ເຂົາເຈົ້າໃຫ້ມາແມ່ນບໍ່? 0.699 ແຕ່ເຮົາປັດເປັນ 0.7 ເລີຍດີກວ່າເນາະ ເພາະວ່າຈັ່ງໃດເຮົາກໍຕ້ອງປັດຢູ່ດີ 0.7 ດັ່ງນັ້ນ pH ກໍຈະອອກເປັນ 11.3 ແມ່ນບໍ່? ໂອເຄເນາະ. 0.02.3 ໂອເຄ ຖືກຕ້ອງ. ໂອເຄເນາະ ສຳລັບວິດີໂອນີ້ກະມີແຕ່ເທົ່ານີ້ເນາະ. ເຂົາເຈົ້າຖາມຫາຄວາມເຂັ້ມຂຸ້ນຂອງ OH ແລະ pH ໂຕນີ້ເປັນຄວາມເຂັ້ມຂຸ້ນຂອງ OH ເນາະ OH ລົບ ຫຼື ອີອົງຮີດຣອກຊິດ ແລະ ໂຕນີ້ເປັນຄ່າ pH ຂອງທາດລະລາຍ ຫຼັງຈາກທີ່ຕື່ມນ້ຳເຂົ້າໄປແລ້ວ. ສັ້ນໆເນາະ ເຮົາແກ້ບໍ່ຍາກເລີຍ ຂໍແຕ່ເຮົາເຂົ້າໃຈບົດຮຽນ. ດັ່ງນັ້ນ ເຮົາຕ້ອງເຂົ້າໃຈບົດຮຽນກ່ອນ ເຮົາຈຶ່ງສາມາດແກ້ບົດຝຶກຫັດໄດ້. ການທີ່ຈື່ແຕ່ສູດແລ້ວມາແທນຄ່າໃສ່ ອ້າຍຄິດວ່າມັນຍາກສຳລັບອັນນີ້ເນາະ ເພາະວ່າເຮົາເບິ່ງເນາະ ບົດຮຽນມັນມີທັງບາເຊີ ມີທັງອາຊິດແມ່ນບໍ່? ເຮົາຕ້ອງເບິ່ງວ່າ ໂອເຄ ບາເຊີແຕກໂຕໃດ ອີອົງຊະນິດໃດ ອາຊິດແຕກໂຕໃດ ອີອົງຊະນິດໃດແມ່ນບໍ່? ເຮົາຈຶ່ງສາມາດມາຄິດໄລ່ pH ຫຼືມາຄິດໄລ່ອີອົງນັ້ນນີ້ແມ່ນບໍ່? ດັ່ງນັ້ນກະເຮົາຕ້ອງເຂົ້າໃຈບົດຮຽນສາກ່ອນ. ສຳລັບວິດີໂອນີ້ກະໝົດເທົ່ານີ້ອີ່ຫຼີລະເນາະ. ຂອບໃຈ ບາຍບາຍ.